ມິດ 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 ມິດໃຫ້. ເຮັດຫຍັງ? ທິດ ທິດ. ໂອ້ ໝູຍັງບໍ່ຕາຍໃຫ້ ໝູຍັງບໍ່ຕາຍໃຫ້. ລະຫວ່າງນີ້ເຮົາກະນັ່ງຖ້າກ່ອນເນາະ ດຽວເຮົາກະໄປເບິ່ງວິທີການເຮັດຂອງລາວວ່າເປັນຈັ່ງໃດເນາະ. ເອົາ ຊ່ວງໃຫ້ສາລະຄວາມຮູ້ ຍຳຈີນນີ້ມັນມີຕົ້ນກຳເນີດມາແຕ່ທາງໃດ? ຍຳຈີນນີ້ນະ ອັນແບບທຳອິດ ຊື່ຂອງມັນແທ້ໆ ມັນຍຳໝາລ່າ. ໝາລ່າ. ເປັນປະເພດປີ້ງ ກະປີ້ງໝາລ່າ ນ້ຳຊຸບໝາລ່າ ປີ້ງຍ່າງໝາລ່າ ຍຳໝາລ່າເນາະ. ເຮົາຮ້ອງຜິດແຫຼະ ຕົ້ນຕຳລັບມັນມາຈາກຈີນ. ອໍ. ຄົນລາວແບບ ເຮີ້ຍ ມັນເປັນອາຫານຈີນບໍ່ ມັນເປັນປີ້ງຈີນ ມັນ ຈົດ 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 ຈົດເດີ ຈົດເດີ ຄວາມຮູ້ລ້ວນໆເດີ. ມັນຊື່ໝາລ່າ ຂອງພາສາ ມັນເປັນພາສາຈີນ ໝາລ່າ. ດຽວ ໂອ້ ມາແລ້ວ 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 ຄວາມຮູ້ເບິດກ່ອນ. ໂອ້ ສະຕຣີດຟູດມື້ນີ້ເນາະ. ເອົາ ດຽວຂໍເໜັບໄມກ່ອນແປັບໜຶ່ງ. ໂອເຄ. ເອົາ ມາແລ້ວ. ມາແລ້ວເນາະ. ເມື່ອມີສັດຕູ ເຮົາກໍຕ້ອງມີອາວຸດ. ແມ່ນຫຍັງອາວຸດ? ໄມ້ທູກະບອງທູ. ຄິດວ່າກະບອງເພັດເລີຍ ຫຼິ້ນສັດໄປບໍ່ເປັນເລີຍກໍ. ໂອ້ ມາແລ້ວເນາະ ມາແລ້ວເນາະ. ໄປດີກວ່າ. ແມ່ນຫຍັງ? ຈານ ຈານ ສະບາຍດີ. ອ້າວ ຄັນຫຼິ້ນຫຍັງຊິຄົນເບິ່ງກໍເກົາຫົວກັນງອກໆກັນແລ້ວ. ເອົາ ມິດ ມິດ ມິດໃຫ້. ເຮັດຫຍັງ? ທິດຊູ ທິດຊູ ທິດຊູ. ອ້າວ ກິນຕໍ່ ກິນຕໍ່ເນາະ. ທິດຊູ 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 ທິດຊູ. ຂີ້ເຫຍື້ອຢູ່ໃສອະ ທິດຊູ. ໂອເຄ ເລີ່ມກ່ອນເລີຍ ເລີ່ມຈາກ ເອົາ ເຮົາເອົາຫຍັງແດ່? ເຮົາເອົາໝູເນາະ. ເຮົາມາ ເຮົາລອງຊີມຫຍັງເກາະນີ້ ປອດຫວາ ມ້າມຫວາ ເອີ ຫົວໃຈ ຫົວໃຈ. ກິນເຂົ້າໄປຮູ້ດອກ. ຫົວໃຈ ສ່ວນຫຼາຍນີ້ມັນເປັນຫົວໃຈຂອງງົວຕົວແມ່ເດ້. ຮູ້ໄດ້ໄງ? ວ່າຜູ້ຍິງບໍ່ມີຫົວໃຈ. ເອົາ ກິນ ກິນຊະນະ ເວົ້າຫຼາຍ. ຖ້າກິນຕອນຕໍ່ໄປ ໂອ້ ຕ້ອງ ຄືວ່າບໍ່ໄດ້ສັ່ງນະ ແມງວັນຄືມາຕອມຄີບເອົາຊະມື້ນີ້. ຊີ້ນຕໍ່ໄປແມ່ນຊີ້ນ ຊີ້ນໝາ ໝູ. ເອີ ຊີ້ນໝູເນາະ. ວ່າຢູ່ຄືມັນນີ້ ໂອ້ ໝູຍັງບໍ່ຕາຍໃຫ້ ໝູຍັງບໍ່ຕາຍໃຫ້. ເອີ ມືກູສັ່ນເນາະ. ໂອ້ຍ ເອົາທຸກເມັດເດີ. ເອົາທຸກເມັດ. ຄືນ້ຳມັນໝູເລີຍ ແຕ່ນ້ຳມັນໝູເວີຍ. ໂອ້ ໜຶບດີ. ໜຶບດີອະ. ຫອມ ຍຳເພິ່ນ. ໂອ້ ຍຳໄປຖືໝາກງາ. ໝາກງາ ໝາກນີ້ສ່ວນຫຼາຍຢູ່ນຳຊ້າງແມ່ນບໍ່? ເປັນຄືຢູ່ກັບຊ້າງ ງາ. ອັນແມ່ນຫຍັງນີ້ ອັນແມ່ນຫຍັງ? ອັນນີ້ແມ່ນສາໂລຍເນາະ. ສາລາຍ. ເອີ ສາລາຍເນາະ. ສາລາຍ ເປັນຫຍັງມັນຄືເປັນຈັ່ງຊີ້ ຮູ້ບໍ່? ເປັນຫຍັງ? ກູກໍບໍ່ຮູ້ເລີຍ. ເອີ ອ້າວ ເອົາລອງຊີມເບິ່ງເນາະ. ໃຜຮູ້ຄອມເມັນໄວ້ເດີ. ສາໂລຍ. ສາໂລຍ. ເອີ ສາລາຍ ສາລາຍ ສາລາຍ. ມຶງ ກູກໍຫຼົງນຳ. ເປັນ ຟັງຈາກສຽງ ຟັງຈາກສຽງ ເພາະວ່າ ໂອ້ຍ ບໍ່ໄດ້ ໄປໃສບໍ່ລະ. ໂຄດກຶບເລີຍ. ກຶບເລີຍ. ຄືວ່າລົດຊາດມັນກໍໄດ້ເລື່ອງຢູ່ ມັນຢາກເຄັມໆ ເຜັດໆ ແລ້ວກໍ ມັນກໍຕາມໃຈຜູ້ມັກ. ກໍສະໄຕຍຳຈີນບ້ານເຮົາຫັ້ນແຫຼະ ແຕ່ວ່າຄັນທຽບໃສ່ຮ້ານອື່ນກໍ ຄືວ່າຮ້ານນີ້ມັນບໍ່ມີແບບຫຍັງເກາະ ຂະໜໍຫຼາຍນະ. ເຄີຍໄປກິນຮ້ານໜຶ່ງມາແລ້ວ ໂອ້ ຍຳບາດດຽວ ເປັນຈັ່ງໃດ? ສ່ຳລີ້ນເລີຍ ແບບ ເຕັມໆ ເລີຍແບບ. ໂອ້ ກິນໝາລ່າແບບກິນນ້ຳຈີນເຂັ້ມຂຸ້ນ. ບໍ່ແມ່ນ ເຄື່ອງປຸງມາເນັ້ນໆ ເລີຍນະ ລາບເລີຍນະມື້ນັ້ນນະ ກໍເລີຍແບບ ເອີ ລອງມາຊີມຮ້ານນີ້ເບິ່ງ ກໍເລີຍແບບ ຖືວ່າໄຄກວ່າຮ້ານນັ້ນແດ່ ແຕ່ກໍຖືວ່າແຊບບໍ່ ກໍກິນໄດ້ ກໍກິນໄດ້ ແລ້ວແຕ່ຄົນມັກ. ສ່ວນຫຼາຍເຫັນອັນນີ້ນະ ຜູ້ຍິງມັກກິນ. ບໍ່ຫຼາຍແລ້ວ ດຽວກໍກິນຕີນ. ຕີນຫຍັງ? ຕີນໄກ່ ຕີນໄກ່. ບໍ່ຫຼາຍບໍ່ໄດ້ ດຽວກໍກິນຕີນ. ເອົາ ເວົ້າຈັ່ງຊີ້ຫວາ ເຮີ້ຍ ເວົ້າຈັ່ງຊີ້ຫວາ. ກິນແລ້ວແມ່ນຕີນນະ. ເວົ້າຈັ່ງຊີ້ຫວາ ນີ້ ແມ່ນຫຍັງ ຢູ່ເວນເປັນຫຍັງ? ຖືກຕີນ. ຖືກຕີນ. ເອີ ອັນນີ້ມັນເສັ້ນອີ່ຫຍັງວະ? ກິນເຂົ້າໃສ່ ເສັ້ນອີ່ຫຍັງວະ? ຄືແບບສາຍແອວນີ້ເວີຍ ສາຍແອວແຊ່ນ້ຳອະ. ເອີຍ ບໍ່ແມ່ນດອກ. ມັນເປັນເສັ້ນໆ ຈັ່ງຊີ້ ແລ້ວລອກໄວ້ນະ ສາຍແອວໃສ່ຢູ່. ບໍ່ເກງໃຈໄດ້ ຕັ້ງໃຈ. ເອົາຕາມສະບາຍ. ບໍ່ເກງໃຈເດ້. ມີ ໂອ້ ເອົາໝູນຳ ໝູນຳນະ ຕົວແລ້ວອະ. ໂອ້ຍ ເອົານະ. ເອົາ ເອົາໃຫ້ເບິດກັນເລີຍຊະ. ເອົາ ເອົາ ເອີ ຄັນເຮັດຄຳໃຫຍ່ປານນີ້ເນາະ ມານີ້ກູເຮັດຄືນເບິ່ງ. ນີ້ ນີ້ ອັນນີ້ ໄວ້ນີ້ ມຶງເຈີກູບາດນີ້ເຮີ້ຍ. ເອົາ ແກ້ເຜັດ ແກ້ເຜັດ ກໍໄດ້ປະ? ແກ້ເຜັດນະ. ໂອ ກະຢອກ ຢອກ ຢອກ. ມື້ນີ້ກະຄືຈະບໍ່ມີຫຍັງເນາະ ກະຄືຊິຈົບເທົ່ານີ້ເນາະ. ຮ້ານມັນກະຢູ່ແຖວ ມຊ ແຫຼະ ບ່ອນຈອດພໍໂລນມາຫາກເຫັນດອກ ຮ້ານກະຈະມີສີເຫຼືອງໆໜ້ອຍໜຶ່ງເນາະ. ແມ່ນໆ. ເອົາ ຈັ່ງໃດກະເທົ່ານີ້ລະ ຝາກກົດໄລ ກົດຊັບສະໄຄຣບ ແລ້ວກະກົດຕິດຕາມເຮົາແດ່ນະ ກົດແຊກະດີ. ຢ້ຳອີກບາດໜຶ່ງເນາະ ຢ່າລືມກົດໄລ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຕາຍ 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 ຄັນວ່າຊິກະບໍ່ກົດກະບໍ່ຈັກຊິວ່າລະ ແຫຼະ ຢ້ຳສອງບາດລະ ໂອ້ຍ ບໍ່ກົດເຊີຍນະ. ຄອມເມັນແຮ່ງດີ. ໂອ້ຍ ສະໜັບສະໜູນກັນແມ່ຄົນລາວເຮົາເອີຍ. ຄອມເມັນດີໆຂອງການພັດທະນາ. ເອີຍ ເຮີ້ຍ ຂີ້ກາຂຶ້ນ. ໂອເຄ ບາຍບາຍ ເຈີກັນໃນ EP ຕໍ່ໄປ. ບາຍ.